ຕອນນີ້ກະເປັນຂ່າວຮ້າຍເນາະ ຂອງບ່າວລາເອັກອີກແລ້ວເນາະ ວ່າຊິສະໝັກລະຫັດເອັດເຊັນໃໝ່ ກະສະໝັກເປັນທີ່ລຽບຮ້ອຍແລ້ວເນາະ ມີແຕ່ວ່າເອົາບັດປະຊາຊົນມາກອກໃສ່ເນາະ ອ້າຍເພິ່ນວ່າເນາະ ອ້າຍທີ່ເຮັດຊ່ອຍບ່າວໄທບ້ານນອກວ່ານະ. ແຕ່ວ່າຕອນນີ້ນະມີຂ່າວຮ້າຍ ເພິ່ນເວົ້າວ່າ ເພິ່ນວ່າປິດເຮັດບັດປະຊາຊົນ ເພິ່ນວ່ານະເນາະ ບໍ່ຈັກມື້ຊິເປີດ ຍັງບໍ່ມີມື້ຊິເປີດເລີຍ ເພິ່ນວ່າ. ເຈັບຢູ່ບໍ່? ໂຄດເຈັບ. ເອົ້າ ເພິ່ນແນະນຳໃຫ້ບໍ່ໃຫ້ກິນຫຍັງເລີຍ ໃຫ້ຄະລຳຫຍັງເລີຍ? ເພິ່ນບໍ່ໄດ້ແນະນຳຫຍັງ ມີແຕ່ວ່າມາຫຍັງ ແລ້ວກະເວົ້າວ່າມາສັກຢາດີຄັນ ເຂົາກໍສັກໃຫ້ເລີຍ. ແລ້ວກະເພິ່ນບໍ່ໄດ້ແນະນຳບໍ່ວ່າດີຄັນ ແລ້ວກະຄະລຳນັ້ນນັ້ນນີ້ ບໍ່ໄດ້ຄະລຳຕິ? ບໍ່ ບໍ່ໄດ້ຖາມ. ເອົ້າ ພີ່ນ້ອງ ຈັ່ງໃດກະບ່າວລາເອັກກະຊິຄ່ອຍໆແກ້ໄຂເນາະ ແລ້ວກະຫາຢືມຂອງໝູ່ຂອງຄູ່ເບິ່ງເນາະ ເລື່ອງອັນບັດປະຊາຊົນ ຖ້າໄດ້ກະຊິກອກໃສ່ ຖ້າບໍ່ໄດ້ກະໜ້າຊິບໍ່ລົງຄລິບແຫຼະ ລົງຄລິບໄປກໍບໍ່ໄດ້ເງິນເນາະ ພີ່ນ້ອງ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງທຸກຄົນເນາະ ມື້ນີ້ກະມາພໍ້ກັບຊ່ອງຢູທູບບ່າວລາເອັກເນາະ ກະດົນແລ້ວທີ່ບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງເນາະ ກະເນື່ອງຈາກວ່າຊ່ອງຢູທູບແບບມີບັນຫານະພີ່ນ້ອງ ມີບັນຫາທາງການສ້າງລາຍໄດ້ເນາະ ກະເລີຍບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງຫັ້ນນະເນາະ ແລະກະຕອນນີ້ແມ່ນກຳລັງຢູ່ທີ່ດຳເນີນການ ກຳລັງແກ້ໄຂຢູ່ເນາະ ກະຄືປ່ຽນລະຫັດເອັດເຊັນໃໝ່ນະພີ່ນ້ອງເນາະ ກະບໍ່ໄດ້ມີບັນຫາກັບການເຮັດຄລິບແບບຕິດແດງບໍ່ຫຍັງເນາະ ບໍ່ໄດ້ປິດການສ້າງລາຍໄດ້ດອກ ແຕ່ວ່າແຕ່ກ່ອນແມ່ນບ່າວລາເອັກສະໝັກລະຫັດເອັດເຊັນແມ່ນຢືມພາສະປອດເນາະ ຫຼືວ່າຢືມບັດປະຊາຊົນຂອງເຂົາເຈົ້າເນາະ ແລະກະຕອນນີ້ເພິ່ນກະຢາກເອົາມາໃຊ້ເອງເນາະ ເຮົາກະຕ້ອງໄດ້ປ່ຽນ ແລະກະມາເຮັດໃໝ່ເນາະ ເປັນຂອງເຮົາເອງບາດນີ້ນະເນາະ ກະເລີຍບໍ່ໄດ້ລົງຄລິບໃຫ້ພີ່ນ້ອງເບິ່ງ ກະປະມານ 4-5 ມື້ແລ້ວລະ. ແລະກະຕອນນີ້ບ່າວລາເອັກກະຊິລົງໄປເຊໂປນເນາະ ຊິໄປຖາມຫ້ອງການ ແລະກະເຮັດບັດປະຊາຊົນເນາະ ເພາະວ່າບ່າວລາເອັກແມ່ນຍັງບໍ່ໄດ້ໄດ້ເນາະ ບັດປະຊາຊົນນີ້. ຖ້າມີບັດປະຊາຊົນແລ້ວກະຈັ່ງໄປກອກໃສ່ໃນຢູທູບເນາະ ຕາມທີ່ເພິ່ນວ່ານະ ເພິ່ນແນະນຳໃຫ້ນະເນາະ ກະຊິລົງໄປເຮັດບັດປະຊາຊົນກ່ອນ. ຖ້າເກີດວ່າເຮັດຢູ່ເຊໂປນເນາະ ຢູ່ເມືອງເຊໂປນບໍ່ໄດ້ ກະຕ້ອງໄປລົງເຮັດຢູ່ພຸ້ນລະ ຢູ່ສະຫວັນນະເຂດພຸ້ນລະເນາະ ພີ່ນ້ອງ. ມື້ນີ້ກະໄປກັບສາວຕີເນາະ ຊິລົງໄປເຊໂປນ. ກະມື້ເຊົ້ານີ້ແມ່ນບ່າວລາເອັກແມ່ນອອກໄປເສຍຫຍ້າໄຮ່ເນາະ ແລ້ວກະຝົນຕົກພີ່ນ້ອງເນາະ ອູ້ຍ ຕົກແທ້ຕົກວ່າເນາະ ຈົນປຽກເບິດເນາະ ຈົນໜາວພຸ້ນແຫຼະເນາະ ກະເລີຍມາແຕ່ໄຮ່ ແລ້ວກະອາບນ້ຳອາບໃນລຽບຮ້ອຍ ແລ້ວກະຊິລົງໄປເຊໂປນເນາະ ແລ້ວກະຊິພາສາວຕີໄປໂຮງໝໍແດ່ ເພາະວ່າເພິ່ນເວົ້າວ່າບໍ່ສະບາຍເນາະ ກະຄືວ່າແຫຼະ ບໍ່ສະບາຍ ອັນ ເປັນຄັນນະ ຄືເພິ່ນນະເປັນຄັນ ເປັນຕຸ່ມເນາະ ຕາມຕົນກະໂຕ ຈັກແຜອີ່ຫຍັງເນາະ ກະເປັນມາຫຼາຍເດືອນແລ້ວໃດ໋ເນາະ. ມັນເປັນຕຸ່ມແບບເຕັມເລີຍເນາະ ແບບກາງຄືນກະຕ້ອງໄດ້ເກົາຕະຫຼອດນະ ຄັນນະ ເບິດຄືນພີ່ນ້ອງ ຈົນບໍ່ໄດ້ຫຼັບບໍ່ໄດ້ນອນເນາະ. ມື້ນີ້ເຮົາກະຊິໄປໂຮງໝໍ ແລ້ວກະໃຫ້ທ່ານໝໍເພິ່ນເບິ່ງ ແລ້ວກະເພິ່ນຊິເຮັດຈັ່ງໃດ ວາງຢາບໍ່ ຫຼືສີດຢາເນາະ ເຮົາກະໄປໂຮງໝໍເບິ່ງກ່ອນເນາະ. ແລ້ວກະກ່ອນອື່ນແມ່ນຂອບໃຈອັນແມ່ໂຂງອອນທົວເນາະ ທີ່ແກ້ໄຂໃຫ້ບ່າວລາເອັກເນາະ ເພິ່ນໄດ້ສະໝັກລະຫັດເອັດເຊັນໃໝ່ໃຫ້ເນາະ. ແລ້ວກະອ້າຍແມ່ໂຂງອອນທົວເພິ່ນແນະນຳມາໃຫ້ລາເອັກນະ ໄປຫາບັດປະຊາຊົນ ແລ້ວກະເລກບັນຊີທະນາຄານນະ ເພິ່ນຊິກອກໃສ່ ແລ້ວກະຈັ່ງຊິເປີດຮັບລາຍໄດ້ໄດ້ຄືເກົ່າຫັ້ນນະພີ່ນ້ອງ. ແລ້ວກະຂອບໃຈອ້າຍເພິ່ນຫຼາຍໆເນາະ ທີ່ຊ່ອຍເນາະ ກໍຄືບ່າວລາເອັກແມ່ນບໍ່ຈັກນະ ເຮັດບໍ່ເປັນນະນະ. ຖາມໝູ່ກະສ່ວນຫຼາຍກະເປັນຄົນບໍ່ຈັກຄືກັນ ມີແຕ່ວ່າເຂົາເຈົ້າເຮັດໃຫ້ເພິ່ນວ່າເນາະ. ກະເລີຍໃຫ້ອ້າຍແມ່ໂຂງອອນທົວເຮັດໃຫ້ເນາະ. ເອົາ ສະບາຍດີ. ສະບາຍດີ. ໃສ ໝ່ອງໃດລະເຈັບເປັນຄັນ ເບິ່ງດູ. ນີ້ພີ່ນ້ອງ ໂອ້ ເນາະ ຢູ່ໃນຂາ ເຫັນບໍ່ ນີ້ເຫັນບໍ່ພີ່ນ້ອງ ມັນເປັນຕຸ່ມຈັ່ງຊີ້ເນາະ ຈັກເປັນພະຍາດອີ່ຫຍັງເຮົາກໍບໍ່ຈັກ. ກິນຫຍັງແດ່ບໍ່ໄດ້? ບໍ່ຮູ້ ບໍ່ໄດ້ຖາມແພດ. ບໍ່ ເວລາເຈົ້າກິນຫຍັງແດ່ ມັນແບບກິນແລ້ວມັນຄັນແຮງໆຫັ້ນນະ. ກິນປາແດກບໍ່ ກິນເຫັດ ກິນຫຍັງ? ໜໍ່ໄມ້ສົ້ມ ເຫັດ. ປາດໂທ້ ຫຼັກໆ ຫຼັກໆກໍຄືເຫັດບໍ່? ສາມຢ່າງ ສາມຢ່າງນີ້ເນາະ. ຖ້າກິນເຫັດມື້ໃດນີ້ຄືແບບຍາວເລີຍ. ແມ່ນ. ຢູ່ບໍ່ໄດ້ ຕ້ອງເຕັ້ນລຳວົງຕະຫຼອດເນາະ. ແມ່ນ. ມື້ນີ້ຊິພາເພິ່ນໄປສັກຢາເນາະ ສັກຢາ ຫຼືວ່າຊື້ຢາມາກິນປະມານນີ້ແຫຼະ. ສະບາຍດີທັນຍາ ທັນຍາ ສະບາຍດີ. ຢູ່ເຮືອນເດີ ບໍ່ຕ້ອງໄປເດີ ມັນໄກເນາະ. ກະບໍ່ໄດ້ເອົາທັນຍາໄປນຳເນາະ ເພາະວ່າມັນໄກເນາະພີ່ນ້ອງ ປະມານ 17 ຫຼັກເນາະ. ບາງທີກະຝົນຕົກກາງທາງມັນຊິຍາກເນາະ ເອົາເດັກນ້ອຍໄປ ກະເລີຍຊິໃຫ້ເພິ່ນຢູ່ເຮືອນກັບແມ່ ແລ້ວກະນ້ອງສາວເນາະ. ບັນຍາກາດພີ່ນ້ອງ ໂຄດເຢັນດີເນາະ ຟ້າຫຼັງຝົນ. ໂອ້ ບັນຍາກາດດີຄັກເລີຍມື້ນີ້ ແຕ່ມື້ເຊົ້າຝົນຕົກເນາະ ມືດຄຶ້ມ. 17 ກິໂລພີ່ນ້ອງ ໄປຮອດເຊໂປນ. ໂອເຄທຸກຄົນ ຕອນນີ້ບ່າວລາເອັກກະມາຮອດຢູ່ທີ່ເມືອງເຊໂປນເນາະ. ຕອນນີ້ຄື ອັນນີ້ຄືຕະຫຼາດເມືອງເຊໂປນເດີພີ່ນ້ອງ ເປັນຕະຫຼາດຢູ່ທາງນອກເນາະ ແລ້ວກະຊິມີຕະຫຼາດຢູ່ທາງໃນເນາະ ຈະເປັນຕະຫຼາດຂາຍຂອງກິນຂາຍຫຍັງນີ້ແຫຼະເນາະ. ແລ້ວກະຕອນນີ້ກະກຳລັງຊິພາສາວຕີລົງໄປສັກເນາະ ຫຼືວ່າໄປກວດຢູ່ຄລີນິກນີ້ແຫຼະເນາະ ຢູ່ແຖວຕະຫຼາດນີ້ແຫຼະເນາະ. ບໍ່ໄດ້ໄປໂຮງໝໍໃຫຍ່ ຊິໄປແຖວໂຮງໝໍເອກະຊົນນີ້ແຫຼະເນາະ. ດຽວໄປສັກຢາເບິ່ງເນາະ ເຮົາກະຊິໃຫ້ເພິ່ນຕວດເບິ່ງວ່າເປັນຈັ່ງໃດແດ່ເນາະ. ມັນເປັນອີ່ຫຍັງກັນແທ້ນະ ທີ່ເປັນຄັນແບບຫຼາຍເດືອນກະແບບບໍ່ເຊົານະ ກິນຢາກະຫຼາຍແລ້ວກະຍັງບໍ່ດີບໍ່ເຊົານະ. ນີ້ຄືຕະຫຼາດເຊໂປນເນາະ ເປັນຕະຫຼາດຕິດແຄມທາງເນາະນີ້ເນາະ. ແລ້ວກະທາງໃນຈະມີໝ່ອງຂາຍເສື້ອຜ້າເນາະ ເຄື່ອງນຸ່ງ ແລ້ວກະຈະເປັນຕະຫຼາດຂາຍຂອງກິນຢູ່ທາງພຸ້ນເນາະ ແລ້ວກະຕະຫຼາດແລງຢູ່ທາງພີ້ພີ່ນ້ອງເນາະ. ອັນນີ້ຄືຄລີນິກໝ່ອງຂາຍຢາ ຫຼືວ່າສັກຢາ. ດຽວໄປຖາມເພິ່ນກ່ອນເນາະ ເພິ່ນເຂົ້າໃນໂຮງໝໍນະ ແພດໄດ້ເຮັດຫຍັງແດ່ ໄດ້ວາງຢາບໍ່ ຫຼືວ່າສີດຢາຈັ່ງໃດ? ສີດຢາ. ສີດຢາເອົາ ຈັກເຂັມ? ເຂັມໜຶ່ງ. ໂອ້ ໜ້ອຍແທ້ເນາະ. ໜ້ອຍແຫຼະ ໃຜຊິຢາກສີດຫຼາຍ. ເຈັບຢູ່ບໍ່? ໂຄດເຈັບ. ເອົ້າ ເພິ່ນແນະນຳໃຫ້ບໍ່ໃຫ້ກິນຫຍັງເລີຍ ໃຫ້ຄະລຳຫຍັງເລີຍ? ເພິ່ນບໍ່ໄດ້ແນະນຳຫຍັງ ມີແຕ່ວ່າມາຫຍັງແລ້ວກະເວົ້າວ່າມາສັກຢາດີຄັນ ເຂົາກໍສັກໃຫ້ເລີຍ. ແລ້ວກະເພິ່ນບໍ່ໄດ້ແນະນຳບໍ່ວ່າດີຄັນ ແລ້ວກະຄະລຳນັ້ນນີ້ ບໍ່ໄດ້ຄະລຳຕິ? ບໍ່ ບໍ່ໄດ້ຖາມ. ບໍ່ໄດ້ຖາມ. ໂອ້ຍ ຈ່າຍເງິນແລ້ວກະ ວ່າ ແພດສັກຢູ່ຂາ ແຂນ ສັກໃສ? ກົ້ນ. ບໍ່ເຈັບບໍ່? ເຈັບແລ້ວເວີຍ. ເຈັບຢູ່ເນາະ. ແມ່ນ. ເນາະ. ອ່ະ ພີ່ນ້ອງ ຕອນນີ້ກະບ່າວລາເອັກກະຈະພາພີ່ນ້ອງນະ ເຂົ້າໄປຖາມໝ່ອງເຂົາເຈົ້າເຮັດບັດປະຊາຊົນເນາະ ຫຼືວ່າບັດປະຈຳຕົວເນາະ. ຢູ່ລາວເຂົາເຈົ້າເອີ້ນວ່າບັດປະຈຳຕົວເນາະ ຢູ່ຝັ່ງໄທເອີ້ນວ່າບັດປະຊາຊົນເນາະ. ເພາະວ່າບ່າວລາເອັກຍັງບໍ່ໄດ້ເນາະ ເພາະວ່າຖ້າບໍ່ໄດ້ບັດປະຊາຊົນນີ້ກໍຄືສະໝັກລະຫັດເອັດເຊັນ ຫຼືວ່າກົດເງິນຈາກຢູທູບບໍ່ໄດ້ເນາະ ສ້າງລາຍໄດ້ບໍ່ໄດ້ແຫຼະເນາະ. ສ້າງໄດ້ແຕ່ວ່າເງິນນະມັນ ເຮົາກົດອອກບໍ່ໄດ້ເນາະ. ແລ້ວເຮົາກໍຊິເຂົ້າໄປຖາມໃນຫ້ອງການໃຫຍ່ກ່ອນ ຢູ່ໃນເມືອງເຊໂປນເນາະ. ແຕ່ຖ້າເພິ່ນວ່າປິດບໍ່ໄດ້ເຮັດ ກະບ່າວລາເອັກກໍຕ້ອງຈຳເປັນໄດ້ລົງມາເຮັດຢູ່ສະຫວັນພຸ້ນລະເນາະ. ຕ້ອງເລັ່ງເນາະ ຟ້າວເລັ່ງ. ເພິ່ນເວົ້າວ່າປະມານເດືອນໜຶ່ງນີ້ແຫຼະເນາະ ໃຫ້ແລ້ວນະ ໃຫ້ແລ້ວ ແລ້ວກະໄປສະໝັກເນາະ. ຖ້າວ່າເກີນນັ້ນແມ່ນເຮົາຈະສະໝັກບໍ່ໄດ້ອີກເນາະ ເພິ່ນວ່ານະ. ນັ້ນແລ້ວກະຢູທູບເພິ່ນຈະບໍ່ເປີດສະໝັກເນາະ ເພິ່ນຈະ ກໍຄືເປີດໄດ້ແຕ່ວ່າມັນຊ້າແຫຼະເນາະ. ດຽວເຮົາກໍຕ້ອງເລັ່ງພີ່ນ້ອງ. ໄປທຸກຄົນ ດຽວເຮົາໄປເຂົ້າໄປຖາມເຂົາເຈົ້ານຳກັນເນາະ. ທຸກຄົນ ຕອນນີ້ກະເປັນຂ່າວຮ້າຍເນາະ ຂອງບ່າວລາເອັກອີກແລ້ວເນາະ ວ່າຊິສະໝັກລະຫັດເອັດເຊັນໃໝ່ ກະສະໝັກເປັນທີ່ລຽບຮ້ອຍແລ້ວເນາະ. ມີແຕ່ວ່າເອົາບັດປະຊາຊົນມາກອກໃສ່ເນາະ ອ້າຍເພິ່ນວ່າເນາະ ອ້າຍທີ່ເຮັດຊ່ອຍບ່າວໄທບ້ານນອກວ່ານະ. ແຕ່ວ່າຕອນນີ້ນະມີຂ່າວຮ້າຍ ເພິ່ນເວົ້າວ່າເປີດ ເພິ່ນວ່າປິດເຮັດບັດປະຊາຊົນ ເພິ່ນວ່ານະເນາະ. ບໍ່ຈັກມື້ຊິເປີດ ຍັງບໍ່ມີມື້ຊິເປີດເລີຍ ເພິ່ນວ່າເນາະ. ຍັງບໍ່ຈັກມື້ຊິເປີດ ຈັກມື້ໃດຊິເປີດ. ກໍຄືຢູ່ໃນລາວຕອນນີ້ນະ ເຂົາເຈົ້າວ່າປິດເຮັດບັດປະຊາຊົນນະ ທົ່ວປະເທດເລີຍ ທົ່ວເມືອງ ທົ່ວແຂວງຢູ່ໃນລາວເນາະ ປິດເບິດເລີຍ ເພິ່ນວ່າເນາະ. ຈັກມື້ໃດຊິເປີດ ອັນນີ້ຍັງບໍ່ຈັກຂ່າວເລີຍເນາະ. ໂອ້ ເນາະ ທາງຕັນອີກແລ້ວ ບ່າວລາເອັກຕອນນີ້ ຈັກຊິຫາຂອງໃຜມາໃສ່ເນາະ ບັດນີ້ເນາະ. ຈັກຊິຫາພາສະປອດ ຫາບັດປະຊາຊົນຜູ້ໃດມາໃສ່ເນາະ ບັດນີ້ຍາກແຫຼະພີ່ນ້ອງເອີຍເນາະ. ເພິ່ນວ່າປິດນະ ຍັງບໍ່ທັນໄດ້ເຮັດເທື່ອ ຈັກມັນມີບັນຫາຫຍັງບໍ່ຮູ້ເນາະ ເພິ່ນວ່າປິດນະ. ໂອ້ຍ ເມື່ອຍອີກແລ້ວພີ່ນ້ອງເອີຍເນາະ. ຈັກຊິເຮັດຈັ່ງໃດດີເນາະບັດນີ້ ທໍ້ເລີຍແຫຼະກັບຢູທູບ. ຖ້າໄດ້ເປີດແລ້ວກະລົງໄປເຮັດກະໄຄແນ່ເນາະ ອັນນີ້ແມ່ນເພິ່ນປິດເລີຍເພິ່ນວ່ານະ ຈັກມື້ໃດເພິ່ນຊິເປີດຍັງບໍ່ຈັກຂ່າວເລີຍ. ເມື່ອຍເລີຍ. ເອົ້າ ພີ່ນ້ອງ ຕອນນີ້ກະໄດ້ຖ້າສາວຕີລົງໄປຊື້ຂອງກິນເນາະ ລົງໄປຊື້ກ໋ວຍຕຽວ ຫຼືວ່າຊື້ເຂົ້າປຽກເນາະ ໃຫ້ຍ່າໆຢູ່ເຮືອນເນາະ. ໄອ້ຄືອອກມາເລີຍ ບໍ່ມີເງິນຊື້ ບໍ່ມີເງິນຊື້. ນີ້ເອົາເກີບໄປຈ້ຳໄປ ເອົາເກີບຂ້ອຍໄປຈ້ຳ. ເພິ່ນເຂົ້າຕະຫຼາດແຫຼະເນາະ. ອັນນີ້ເປັນຕະຫຼາດຂາຍເຄື່ອງ ເປັນຕະຫຼາດຂອງອັນຫວຽດນາມເດີພີ່ນ້ອງເນາະ. ນີ້ ແລະ ເປັນຕະຫຼາດຂາຍຂອງກິນນະ ຫຼືວ່າຂອງສົດເນາະ ຢູ່ທາງນີ້ລະ. ເຮົາຊິພາພີ່ນ້ອງແວະມາຊົມຈັກໜ່ອຍເນາະ. ອັນນີ້ແມ່ນຕະຫຼາດເຊົ້າຂອງເມືອງເຊໂປນເນາະ ນີ້ເນາະ. ຢູ່ໃນນີ້ນະ ບໍ່ວ່າຈະທ່ຽງຫຼືແລງເນາະ ຈະເປັນເຊົ້າຕະຫຼອດນະເນາະ. ຂອງກິນຂອງຢາກຫຼາຍ ຂອງສຸກເນາະ ຂອງນົວ ຂອງສົດ ມີເບິດນັ້ນລະເນາະ. ພີ່ນ້ອງ ຕອນນີ້ບ່າວລາເອັກກະກັບມາຮອດເຮືອນຮອດຊານແລ້ວເນາະ. ນີ້ກະເປັນເຮືອນຊານຂອງບ່າວລາເອັກເນາະ ມີສາມຫຼັງເນາະ. ນີ້ ລວຍເກີນເນາະ ມີສາມຫຼັງຄາ. ນີ້ ອັນນີ້ເຮືອນຂອງນ້ອງສາວເນາະ ອັນນີ້ເຮືອນຂອງພໍ່ ແລະ ຫຼັງນັ້ນແມ່ນເຮືອນຂອງຂ້ອຍເນາະ. ດຽວກະຍັງຊິເກັບເງິນຊື້ຜ້າກະແຕະຄືນເນາະ ເພາະວ່າຜ້າກະແຕະໂຕນີ້ມັນມີປວກຫຍັງມາກິນນີ້ແຫຼະເນາະ. ນີ້ ແລ້ວກະພີ່ນ້ອງເອີຍເນາະ ກະບ່າວລາເອັກກະໄດ້ໄປຖາມເລື່ອງເຮັດບັດປະຊາຊົນເນາະ ແລ້ວກະທາງຫ້ອງການເພິ່ນເວົ້າວ່າປິດເນາະ ຢູ່ໃນລາວນີ້ປິດທົ່ວເມືອງທົ່ວແຂວງເນາະໃນລາວ. ຈັກມື້ໃດຊິເປີດ ອັນນີ້ຍັງບໍ່ຈັກຂ່າວເລີຍເນາະ. ໂອ້ ທໍ້ແຮງພີ່ນ້ອງ. ຕໍ່ໄປກະເຮັດຄລິບກະເບິດກຳລັງໃຈການເຮັດຄລິບເລີຍແຫຼະເນາະ ກະຄືເມື່ອຍແທ້ໆແຫຼະ. ຈັກຈັ່ງໃດເນາະ ປີນີ້ຄືວ່າຊວຍແຮງອີ່ຫຼີ ຊວຍແທ້ຊວຍວ່າເນາະ. ຈັກຊິໄປເອົາຂອງຜູ້ໃດມາບັດນີ້ເນາະ. ບໍ່ມີບັດປະຊາຊົນນີ້ສະໝັກບໍ່ໄດ້ເລີຍ. ເອົ້າ ພີ່ນ້ອງ ຈັ່ງໃດກະບ່າວລາເອັກກະຊິຄ່ອຍໆແກ້ໄຂເນາະ ແລ້ວກະຫາຢືມຂອງໝູ່ຂອງຄູ່ເບິ່ງເນາະ ເລື່ອງອັນບັດປະຊາຊົນ ຖ້າໄດ້ກະຊິກອກໃສ່ ຖ້າບໍ່ໄດ້ກະໜ້າຊິບໍ່ລົງຄລິບແຫຼະ ລົງຄລິບໄປກະບໍ່ໄດ້ເງິນເນາະພີ່ນ້ອງ. ໂອ້ຍ ເອົາລະພີ່ນ້ອງ ກະຂອບໃຈທຸກຄົນທີ່ມາຮັບຊົມ ທີ່ມາກຳລັງໃຈ ທີ່ມາຊັບພອດບ່າວລາເອັກເນາະ. ຈັ່ງໃດກະຝາກເປັນກຳລັງໃຈຄືເກົ່າເນາະ. ດຽວກະຊິຫາຢືມຂອງໝູ່ຂອງຄູ່ ຖ້າໄດ້ກະຊິໄດ້ເຮັດຄລິບໃຫ້ພີ່ນ້ອງຮັບຊົມຄືເກົ່າເນາະ. ສຳລັບຄລິບນີ້ບ່າວລາເອັກຂໍລາໄປກ່ອນ ດຽວພໍ້ກັນໃໝ່ເນາະ. ແລະກະຢ່າລືມໄປຟັງເພງໃໝ່ແດ່ເດີ ປ່ອຍໄປແລ້ວເນາະ ເພງທີ່ບ່າວລາເອັກນະໄປເຮັດກັບອ້າຍບິກໃຫຍ່ເນາະ ຢູ່ປາກເຊເນາະ. ກະປ່ອຍຊ່ອງອ້າຍບິກໃຫຍ່ Official ເນາະ ເປັນເພງສະໄຕແຣັບຂອງໄວລຸ້ນເນາະ. ຈັ່ງໃດກະຝາກໄປປັນວິວຊ່ອຍກັນແດ່ເນາະ. ແລ້ວກະໄວໆນີ້ກະຊິມີເພງໃໝ່ອີກພີ່ນ້ອງ ຈັ່ງໃດກະຝາກຕິດຕາມກັນເດີ. ເອົາ ຂອບໃຈຫຼາຍໆ.